ຈົ້າໜ້າທີ່ວິຊາສະເພາະກອງບັນຊາການ ປກສ ແຂວງວຽງຈັນ ສົມທົບກັບເຈົ້າໜ້າທີ່ ປກສ ເມືອງໂພນໂຮງ ໄດ້ບຸກຍຶດໂຮງງານຜະລິດຢາບ້າ, ເຊິ່ງໂຮງງານນີ້ກໍຖືວ່າບໍ່ທຳມະດາ ເພາະວ່າເຮັດເປັນຄອບຄົວ ແລະ ຜະລິດຢູ່ໃນເຮືອນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະມານຳສະເໜີຂ່າວສານທີ່ໜ້າສົນໃຈ ທີ່ວ່າເຈົ້າໜ້າທີ່ວິຊາສະເພາະກອງບັນຊາການ ປກສ ແຂວງວຽງຈັນ ໄດ້ສົມທົບກັບເຈົ້າໜ້າທີ່ ປກສ ເມືອງໂພນໂຮງ ເຂົ້າຍຶດໂຮງງານຜະລິດຢາບ້າ, ເຊິ່ງໂຮງງານຜະລິດຢາບ້າແຫ່ງນີ້ກໍຖືວ່າບໍ່ທຳມະດາ ເພາະວ່າເຮັດເປັນຄອບຄົວ ແລະ ກໍຜະລິດຢູ່ພາຍໃນເຮືອນເລີຍທ່ານຜູ້ຊົມ, ກໍຄືວ່າໃຊ້ເຮືອນຕົວເອງເປັນໂຮງງານຜະລິດຢາບ້າ. ແລະ ຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈຂ່າວ Vientiane Police News ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ໃນຄ່ຳວັນທີ 10 ພະຈິກ 2025 ເວລາ 9 ໂມງ 30 ນາທີ, ເຈົ້າໜ້າທີ່ວິຊາສະເພາະກອງບັນຊາການ ປກສ ແຂວງວຽງຈັນ ໄດ້ສົມທົບກັບເຈົ້າໜ້າທີ່ຕຳຫຼວດ ປກສ ເມືອງໂພນໂຮງ ເຂົ້າກວດຄົ້ນເຮືອນເປົ້າໝາຍຜະລິດຢາບ້າ ຢູ່ບ້ານແອກຊ້າງ ເມືອງໂພນໂຮງ ແຂວງວຽງຈັນ, ສາມາດກັກຕົວຜູ້ຖືກຫາໄດ້ຈຳນວນສີ່ຄົນ ມີຄື ນາງ ຊົວເຮີ ເຈົ້າຂອງເຮືອນເປັນຜູ້ຜະລິດຢາບ້າ, ທ້າວ ຫຼົງລໍ, ທ້າວ ໄທລໍ, ທັງສອງຄົນເປັນກຳມະກອນ ແລະ ກໍມີທ້າວ ຕູ້ລໍ ເປັນລູກຂອງນາງ ຊົວເຮີ. ຜ່ານການກວດຄົ້ນກໍໄດ້ພົບເຫັນວັດຖຸຂອງກາງ, ອຸປະກອນ ແລະ ເຄື່ອງປະສົມໃນການຜະລິດຢາບ້າຄື ໂຮງປ້ຳຢາໃຫຍ່ຈຳນວນໜຶ່ງຊຸດ, ໂຮງບົດ ຫຼືວ່າໂຮງປະສົມຈຳນວນສອງໂຮງ, ແກ່ນຕອກຈຳນວນ 54 ອັນ, ຈວຍຈຳນວນສອງອັນ, ຫົວປ້ຳຈຳນວນສອງຫົວ, ແປ້ງສີແດງຈຳນວນ 32 ກິໂລກຣາມ, ຢາບ້າທີ່ອັດເປັນເມັດແລ້ວຈຳນວນ 1.9 ກິໂລກຣາມ, ຢາໄອສ໌ຈຳນວນ 2.2 ກິໂລກຣາມ, ນ້ຳຢາເບສໂອເດີແກ້ວນ້ອຍຈຳນວນ 259 ແກ້ວ, ແປ້ງສີຂາວຈຳນວນ 1.5 ກິໂລກຣາມ, ລົດກະບະຍີ່ຫໍ້ໂຕໂຍຕ້າຣີໂວສີຂາວ, ປ້າຍທະບຽນກຳແພງນະຄອນ ກພ 3009 ຈຳນວນໜຶ່ງຄັນ. ຜ່ານການສືບສວນສອບສວນເບື້ອງຕົ້ນ, ນາງ ຊົວເຮີ ກໍໄດ້ໃຫ້ການຮັບສາລະພາບວ່າ ໂຮງຜະລິດຢາບ້າ, ອຸປະກອນ ແລະ ເຄື່ອງປະສົມໃນການຜະລິດຢາບ້າຈຳນວນດັ່ງກ່າວ ແມ່ນຂອງທ້າວ ໄຊຢ່າງ ແລະ ຜູ້ກ່ຽວໄດ້ຊື້ຢາໄອສ໌ນຳທ້າວ ວີຫວ່າງ ເພື່ອປະສົມໃສ່ຢາບ້າ. ຕົກມາຮອດວັນທີ 11 ພະຈິກ 2025 ເຈົ້າໜ້າທີ່ຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງວຽງຈັນ ໄດ້ສົມທົບກັບເຈົ້າໜ້າທີ່ກົມ 303 ແລະ ເຈົ້າໜ້າທີ່ຕຳຫຼວດ ປກສ ນະຄອນຫຼວງວຽງຈັນ ເຂົ້າກວດຄົ້ນຕົວ ແລະ ເຮືອນຂອງທ້າວ ວີຫວ່າງ ຢູ່ບ້ານນາສ້ຽວ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຜ່ານການກວດຄົ້ນກໍໄດ້ພົບເຫັນຢາໄອສ໌ຈຳນວນໜຶ່ງຖົງ ນ້ຳໜັກ 10.20 ກຣາມ. ຕົກມາຮອດເວລາ 18 ໂມງ 50 ນາທີຂອງມື້ດຽວກັນ, ເຈົ້າໜ້າທີ່ຈຶ່ງໄດ້ສືບຕໍ່ຂະຫຍາຍຜົນຈັບຕົວທ້າວ ໄຊຢ່າງ ພ້ອມຂອງກາງຢາໄອສ໌ຈຳນວນ 2 ກິໂລກຣາມ ແລະ ປືນຍີ່ຫໍ້ຊິກຊາວເອີ ໜຶ່ງກະບອກ ພ້ອມດ້ວຍລູກປືນ 11 ລູກ. ເຊິ່ງວ່ານອກຈາກນັ້ນ, ເຈົ້າໜ້າທີ່ຕຳຫຼວດກໍຍັງໄດ້ໄປເຂົ້າກວດຄົ້ນຫ້ອງແຖວທີ່ຜູ້ກ່ຽວໄດ້ເຊົ່າຢູ່ຂອບເຂດບ້ານດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງຜ່ານການກວດຄົ້ນກໍໄດ້ພົບເຫັນຄໍລາເຈນຈຳນວນແປດຊອງ, ເຄຕາມິນກ້ອນສີຂາວຈຳນວນໜຶ່ງຖົງ ນ້ຳໜັກ 2.5 ກຣາມ, ແປ້ງຝຸ່ນສີຂາວນ້ຳໜັກ 450 ກຣາມ ແລະ ແປ້ງຝຸ່ນງາຊ້າງຈຳນວນໜຶ່ງຖົງ ນ້ຳໜັກ 350 ກຣາມ ຢູ່ໃນຫ້ອງ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ສືບຕໍ່ຂະຫຍາຍຜົນນຳຕົວທ້າວ ໄຊຢ່າງ ໄປກວດຄົ້ນຫ້ອງແຖວອີກໜຶ່ງຫ້ອງ ຢູ່ບ້ານຫ້ວຍແດນເມືອງ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງເປັນຫ້ອງແຖວທີ່ທ້າວ ໄຊຢ່າງ ເຊົ່າໄວ້ເກັບຢາເສບຕິດ ແລະ ຜ່ານການກວດຄົ້ນຈຶ່ງພົບເຫັນຢາໄອສ໌ຈຳນວນ 7 ກິໂລກຣາມ, ເຮໂຣອິນຈຳນວນແປດແທ່ງ ນ້ຳໜັກ 3.6 ກິໂລກຣາມ, ຢາບ້າຈຳນວນສາມມັດ ເທົ່າກັບ 6,000 ເມັດ, ກ້ອນສີນ້ຳຕານຈຳນວນໜຶ່ງຖົງ ນ້ຳໜັກ 245 ກຣາມ, ກ້ອນສີຂາວຈຳນວນສອງຖົງ ນ້ຳໜັກ 147.5 ກຣາມ, ເມັດສີຂາວຈຳນວນໜຶ່ງຖົງ ນ້ຳໜັກ 440 ກຣາມ, ຄໍລາເຈນຈຳນວນ 110 ຊອງ, ເຄື່ອງຜະລິດຄໍລາເຈນຈຳນວນໜຶ່ງເຄື່ອງ, ແປ້ງຝຸ່ນສີຂາວຈຳນວນໜຶ່ງຖົງໃຫຍ່ ແລະ ຈຳນວນ 35 ຖົງນ້ອຍ ນ້ຳໜັກລວມ 40 ກຣາມ ຢູ່ໃນຫ້ອງຂອງທ້າວ ໄຊຢ່າງ, ເຊິ່ງລວມຢາໄອສ໌ທີ່ຜູ້ກ່ຽວມີທັງໝົດ 9 ກິໂລກຣາມ ແລະ ຄໍລາເຈນທັງໝົດຈຳນວນ 118 ຊອງ. ເຊິ່ງໃນປັດຈຸບັນນີ້ ຄະດີດັ່ງກ່າວ ເຈົ້າໜ້າທີ່ຕຳຫຼວດພວມດຳເນີນຄະດີຕາມລະບຽບກົດໝາຍຕໍ່ໄປ. ອັນນີ້ກໍຈະເປັນເນື້ອໃນຂ່າວທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈ Vientiane Police News ກ່ຽວກັບການບຸກຍຶດໂຮງງານຜະລິດຢາບ້າ. ກໍຖືວ່າເປັນຂ່າວທີ່ຫຼາຍຄົນໃຫ້ຄວາມສົນໃຈເນາະ ເພາະວ່າກຸ່ມທີ່ຕັ້ງໂຮງງານຜະລິດຢາບ້ານີ້ ກໍຄືວ່າຕັ້ງຢູ່ໃນເຮືອນເລີຍ, ໃຊ້ເຮືອນຂອງຕົວເອງເປັນຖານຜະລິດຢາບ້າ. ອັນນີ້ຖືວ່າຮ້າຍແຮງທ່ານຜູ້ຊົມເນາະ. ສຸດທ້າຍກໍຖືກເຈົ້າໜ້າທີ່ຕຳຫຼວດລວບເອົາໄວ້. ກໍຖືວ່າຈົບໄປຂ່າວນີ້ ແລະ ວັນນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວທີ່ວ່າເປັນປາກົດການຫຍໍ້ທໍ້ຂອງສັງຄົມ ກໍຄືວ່າມີໂຈນກໍ່ເຫດດຶງສາຍຄໍຄຳ 6 ບາດ ແລ້ວກໍໄດ້ແລ່ນໜີໄປ. ກ່ອນທີ່ເຮົາຈະໄປເບິ່ງຂໍ້ມູນເບື້ອງຕົ້ນ, ດຽວເຮົາໄປເບິ່ງວິດີໂອນີ້ນຳກັນກ່ອນ. ເຊິ່ງວ່າໃນຕອນເຊົ້າວັນທີ 25 ທັນວາ 2025 ມີຊາຍຄົນໜຶ່ງເຮັດເປັນຄືລູກຄ້າຍ່າງເຂົ້າຮ້ານຕາມປົກກະຕິ. ຫຼັງຈາກນັ້ນກໍໄດ້ກໍ່ເຫດດຶງສາຍຄໍຄຳ 6 ບາດໄປ ຢູ່ທີ່ຮ້ານຄຳແກ້ວອຸດອນ ຕະຫຼາດໃຫຍ່ວັງວຽງເນາະ. ຖ້າວ່າທ່ານໃດພົບເຫັນ ຫຼືວ່າຄຸ້ນໆໜ້າຜູ້ທີ່ກໍ່ເຫດ ກໍສາມາດຕິດຕໍ່ໄດ້ທີ່ເບີ 0205505053 ໂຕ. ຖ້າຫາກວ່າທ່ານໃດພົບເຫັນ ຫຼືວ່າມີຂໍ້ມູນ ກໍຢ່າລືມເນາະໄປບອກທາງຮ້ານເພິ່ນ ເພາະວ່າທາງຮ້ານເພິ່ນຈະສົມມະນາຄຸນໃຫ້. ແລະນີ້ກໍຈະເປັນອີກໜຶ່ງຂ່າວທີ່ວ່າເປັນປາກົດການຫຍໍ້ທໍ້ຂອງສັງຄົມເນາະ. ຜູ້ທີ່ກໍ່ເຫດກໍຖືວ່າມີຄວາມກ້າ ເພາະວ່າກ້າກໍ່ເຫດໃນຕະຫຼາດເລີຍທ່ານຜູ້ຊົມ, ກໍ່ເຫດດຶງສາຍຄໍຄຳແລ້ວກໍແລ່ນໜີເລີຍ ທັງໆທີ່ມັນເປັນຊຸມຊົນນະເນາະ, ບໍ່ຮູ້ວ່າເປັນຫຍັງຄືກ້າເຮັດ. ແຕ່ໃດກໍຕາມທ່ານຜູ້ຊົມ, ສຸດທ້າຍນີ້ກໍຢາກໃຫ້ທຸກຄົນມີສະຕິລະມັດລະວັງຕົວ, ໂດຍສະເພາະກໍແມ່ນຜູ້ທີ່ໃສ່ເຄື່ອງຂອງມີຄ່າຢູ່ນຳຮ່າງກາຍເນາະ. ອັນນີ້ຢາກໃຫ້ມີສະຕິເອົາໄວ້ ເພາະວ່າໂຈນທຸກມື້ນີ້ມັນມາໃນຫຼາຍຮູບແບບຈັ່ງຊີ້ຊະ. ແລະທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືວ່າທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.